ຕິຂອງຫົງສີແດງຂ້າງຂະໜານນີ້ແມ່ນເຮົາເອົາພື້ນຄູນໃຫ້ລວງສູງເນາະ. ສົມມຸດວ່າເນື້ອທີ່ຫັ້ນເຮົາໝາຍດ້ວຍໂຕ S ເນາະ ແລ້ວກໍພື້ນໝາຍດ້ວຍ A ນ້ອຍເນາະ ລວງສູງໝາຍດ້ວຍ H ເນາະ. S ນີ້ກໍເທົ່າ A ຄູນ H ເນາະ ເພື່ອວ່າບໍ່ຢາກໄປຂຽນຫຼາຍເນາະ ຂຽນອັກສອນຫຍໍ້ແນວນີ້. ຂໍ້ທີໜຶ່ງ ໜຶ່ງໃຫຍ່ນີ້ ຈົ່ງຊອກຫາເນື້ອທີ່ຂອງຮູບສີ່ແຈຂ້າງຂະໜານຕໍ່ໄປນີ້. ແລ້ວມັນຈະມີຢູ່ແປດຂໍ້ດ້ວຍກັນເນາະ ແປດຂໍ້. ເອົາມາເບິ່ງຂໍ້ທີໜຶ່ງ ໜຶ່ງນ້ອຍເນາະ ມັນເປັນຮູບແບບນີ້ເນາະ ເພິ່ນໃຫ້ນີ້ເນາະ. ອັນນີ້ສະແດງວ່າແມ່ນພື້ນເລີຍນີ້ 10 ນີ້ນະ ຕົວຂີດລົງມາ ລວງສູງມັນມາຫາໃສ່ພື້ນໃດ ເຮົາເອົາພື້ນຕົວນັ້ນກົງກັບອັນລວງສູງກັບຕົວນັ້ນນະ. ແຕ່ພື້ນແມ່ນ 10 ລວງສູງແມ່ນຫົກ ພື້ນໝາຍດ້ວຍ A 10 H ອັນລວງສູງແມ່ນ H ໝາຍດ້ວຍຫົກ ຫົກ ເນື້ອທີ່ກໍເທົ່າ A ຄູນ H ເທົ່າ 10 ຄູນຫົກ ອອກ 60. ຊັງຕີຄູນຊັງຕີກໍຕ້ອງເປັນຊັງຕີແມັດສອງເນາະ ເນື້ອທີ່ຈະອອກເປັນ 60 ຊັງຕີແມັດສອງ. ບັດນີ້ຮູບລັກສະນະແບບນີ້ ບັດນີ້ເພິ່ນໃຫ້ແນວນີ້ເນາະ ຂ້າງນີ້ແມ່ນ 10 ຂ້າງນີ້ແມ່ນ 15 ອັນນີ້ແມ່ນລວງສູງຂອງຮູບແມ່ນແປດນະ. ບັດນີ້ເຮົາຊິເລືອກເອົາຂ້າງໃດບັດນີ້ນະ. ສົມມຸດວ່ານີ້ B ນີ້ແມ່ນ 10 A ແມ່ນ 15 H ແມ່ນແປດ. ພື້ນຂອງມັນເຮົາຕ້ອງເລືອກເອົາລວງສູງໄປຕັ້ງສາກກັບຕົວໃດ ແລ້ວແມ່ນເອົາຕົວນັ້ນເນາະ. ລວງສູງນີ້ແມ່ນແປດ ແລ້ວມາຕັ້ງສາກກັບຕົວທີ 15 ພື້ນຂອງມັນຈະແມ່ນ 15 ເນາະ. 10 ນີ້ເຮົາບໍ່ເອົາ ເພິ່ນໃຫ້ມັນມາເຫຼືອລະລາເນາະ. ສະນັ້ນເອົາ 15 ຄູນໃຫ້ແປດ ແປດຫ້າ 40 ເປັນ 0.4 ແປດໜຶ່ງແປດ ໃສ່ສີ່ເປັນ 12 ເປັນ 120 ຊັງຕີແມັດສອງນະ ຕົວນີ້ນະ. ອັນນີ້ຂໍ້ສາມ ອັນນີ້ຂໍ້ສາມ ມັນກໍຄ້າຍຄືກັບຂໍ້ສອງເນາະ ເດ້. ອັນລວງສູງນີ້ແມ່ນເຈັດ ເພາະວ່າຮູບສີ່ແຈຂ້າງຂະໜານນີ້ມັນຈະບໍ່ສາກກັນຢູ່ແລ້ວເດ້ເນາະ. ພື້ນຕົວນີ້ມັນເທົ່າເກົ້າ ຂ້າງຕົວນີ້ມັນເທົ່າແປດ ສ່ວນຕົວແປດເພິ່ນໃຫ້ມາມັນຈະເຫຼືອລະລາ ແລ້ວເຮົາເລືອກເອົາຕົວເສັ້ນທີ່ວ່າມັນຕັ້ງສາກກັບພື້ນເນາະ. ເອົາເກົ້ານີ້ເປັນພື້ນ ແລ້ວກໍເຈັດເປັນລວງສູງ ເກົ້າຄູນໃຫ້ເຈັດ ເກົ້າເຈັດ 63 ຊັງຕີແມັດສອງນະ. ຕົວມັນເຫຼືອນະ ເຮົາກໍບໍ່ເອົາ. ບັດນີ້ເພິ່ນສ້າງຮູບຢູ່ໃນເຈ້ຍຕາກະໂລເນາະ. ຕາກະໂລນີ້ເພິ່ນໃຫ້ຂ້າງຂອງມັນ ທາງນີ້ກໍ 1 ຊັງຕີ ນີ້ກໍ 1 ຊັງຕີນະ. ສະນັ້ນເຮົາຈະມາເບິ່ງບັດນີ້ວ່າຕົວໃດຈະເປັນຂ້າງ ຕົວໃດຈະເປັນພື້ນນະ. ຮູບຕາກະໂລໃນນີ້ມັນຈະງ່າຍແລ້ວເດ້. ບັດນີ້ເຮົາມາເບິ່ງ ມັນເສັ້ນຕັ້ງສາກ ເສັ້ນຕັ້ງສາກມັນຈະແມ່ນຕົວນີ້ນະ ລວງສູງຂອງມັນຕົວນີ້. ມັນມີຈັກຊັງ ຈັກຊັງ ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ມັນຈະແມ່ນ 5 ຊັງຕີແມັດນະ 5 ຊັງຕີແມັດ ລວງສູງຂອງມັນ. ແລ້ວພື້ນກໍແມ່ນລວງສູງໄປຕັ້ງສາກຕົວໃດ ຕົວນັ້ນຈະເປັນພື້ນນະ. ເຮົາໄລ່ຕາເນາະ ບໍ່ແມ່ນໄລ່ຈຸດ ໄລ່ຕາ ໜຶ່ງຕາ ສອງຕາ ສາມຕາ ສີ່ຕາ ຫ້າຕາ ຫົກຕາ ເຈັດຕາ ເຈັດຕາ. ສະແດງວ່າພື້ນຂອງມັນນີ້ແມ່ນເຈັດ A ເປັນ 7 ຊັງຕີ ລວງສູງເປັນ 5 ຊັງຕີ. ຂຽນຊັ້ນນີ້ ເນື້ອທີ່ A ຄູນ H ເທົ່າ 7 ຊັງຕີນີ້ ຄູນໃຫ້ 5 ຊັງຕີນີ້ ເຈັດຫ້າເທົ່າ 35 ຫົວໜ່ວຍອອກມາເປັນຊັງຕີແມັດສອງ. ຖ້າເຮົາບໍ່ໃສ່ຫົວໜ່ວຍຢູ່ນີ້ ມາໃສ່ຢູ່ນີ້ກໍໃສ່ວົງເລັບຂອງມັນເນາະ. ຂໍ້ທີສີ່ແລ້ວ ໄປຂໍ້ທີຫ້າບາດນີ້. ລວງສູງນີ້ມັນບໍ່ສາມາດຕັ້ງສາກຢູ່ໃນຮູບນີ້ ມັນສາມາດມາຕັ້ງຢູ່ນອກນີ້ກໍໄດ້ນະ ເຈັດ າກມັນບໍ່ໄດ້ຕັ້ງກັບໂຕນີ້ ໄປຕັ້ງກັບສ່ວນເກຍຍາວຂອງມັນມານີ້ກໍໄດ້ນະ. ພື້ນຂອງມັນຈະແມ່ນ 4 ນີ້ ຄວາມສູງແມ່ນ 7 4 7 28 ນີ້ ເນື້ອທີ່ຂອງມັນຈະແມ່ນ 28 ຊັງຕີແມັດ 2. ມັນຈະຕັ້ງສາກມາທາງນີ້ ແລ້ວມັນງ່ຽງມາທາງນີ້ ມັນກໍມາຕັ້ງສາກຢູ່ພີ້ນະ. ເດ ເພິ່ນໃຫ້ 8 ນີ້ເດ ໃຫ້ 3 ໃຫ້ 6 ແລ້ວເຮົາຈະເລືອກເອົາໂຕໃດ? ມັນຕັ້ງສາກກັບຢູ່ສ່ວນເກຍຍາວຂອງພື້ນໂຕນີ້ ຕ້ອງເອົາພື້ນໂຕນີ້ນະ. 8 ນີ້ບໍ່ເອົານີ້ ລວງສູງຈະແມ່ນ 6 ສະນັ້ນພື້ນຂອງມັນແມ່ນ 3 ລວງສູງແມ່ນ 6 3 6 18 ເນື້ອທີ່ຂອງມັນໂຕນີ້ 8 ນີ້ບໍ່ເອົານະ 18 ຊັງຕີແມັດ 2. ນີ້ຂໍ້ 7 ຂໍ້ 7 ນີ້ ມັນເປັນຮູບລັກສະນະແບບນີ້ນະ ມັນຂີດມາ ມັນມາຕັ້ງສາກຢູ່ພີ້ເດ ມາຕັ້ງສາກຢູ່ນີ້ ພື້ນຂອງມັນໂຕນີ້ ໂຕນີ້ຂະໜານກັບໂຕນີ້ ສອງຂ້າງເຊິ່ງໜ້າຂອງຊິແຈຂ້າງຂະໜານມັນເທົ່າກັນຕາມແຕ່ລະຄູ່ເນາະ. ໂຕນີ້ 2 ໂຕນີ້ກໍ 2 ຄືກັນນະ ສະແດງວ່າພື້ນ A ຂອງມັນແມ່ນ 2 ຊັງຕີ ລວງສູງຂອງມັນກໍແມ່ນ 4 ຊັງຕີນີ້. ໂຕ 5 ນີ້ບໍ່ເອົາເນາະ ມັນຈະເຫຼືອ ສະນັ້ນ S ເທົ່າ A ຄູນ H. ຕົວອັກສອນຂຽນຮຽງໂຕນີ້ກໍສະແດງວ່າມັນເລກຄູນເນາະ ເອົາບໍ່ໃສ່ໝາຍຄູນກໍໄດ້. ເທົ່າ 2 ຄູນ 4 2 4 8 ອອກຊັງຕີແມັດ 2 8 ຊັງຕີແມັດ 2. ບັດນີ້ ອັນນີ້ຄືກັນນີ້ ຂໍ້ 8 ນີ້ກໍຄ້າຍຄືກັບຂໍ້ 4 ນະ ຄ້າຍຄືກັນ. ຕາກະໂລນີ້ເພິ່ນຂ້າງຂອງມັນ ເບື້ອງນີ້ກໍ 1 ຊັງຕີ ເບື້ອງນີ້ກໍ 1 ຊັງຕີ ສະນັ້ນໂຕນີ້ມັນຈະອອກມາເປັນຊັງຕີເນາະ ມັນໄປຕາມຕາກະໂລນີ້. ເຮົາກໍເບິ່ງພື້ນຂອງມັນນີ້ແມ່ນ 2 ໂລດນີ້ ພື້ນ A ນີ້ແມ່ນ 2 2 ຊັງຕີ ເປັນ 2 ຊັງຕີ ພື້ນ A ຂອງມັນ. ເບິ່ງນັ້ນ 2 ນີ້ກໍ 2 ຄືກັນນະ. ແລ້ວລວງສູງຂອງມັນເດ ລວງສູງນີ້ມັນບໍ່ຕັ້ງສາກ ມັນຕັ້ງຢູ່ນອກນີ້ກໍໄດ້ນະ ລວງສູງ ມັນຈະມາຮອດນີ້ ມັນຈະເອົາເສັ້ນຕົວນີ້ເລີຍເປັນລວງສູງຂອງມັນນະ. ໜຶ່ງ ສອງ ສາມ ສີ່ ຫ້າ ແມ່ນຫ້າຕານະ ແຕ່ນີ້ມາແມ່ນ 5 ຊັງຕີແມັດ ລວງສູງຂອງມັນແມ່ນ 5 ຊັງຕີແມັດ. ເນື້ອທີ່ເດ້ ຕົວນີ້ມັນຕັ້ງສາກ ສ່ວນແກນຍາວຕົວນີ້ ຂ້າງຕົວນີ້ 2 ຕົວນີ້ກໍ 2 ຄືກັນ ຄື 2 ຄືກັນ ເທົ່າ A ຄູນນຳ H S ກໍເທົ່າ 2 ຄູນ 5 S ເນື້ອທີ່ນີ້ກໍເທົ່າ 10 ຊັງຕີແມັດ 2. ມັນມີຫຼາຍແບບ ວ່າເສັ້ນຕັ້ງສາກນະ ພື້ນຂອງມັນ ລວງສູງນີ້ຕັ້ງສາກກັບພື້ນຕົວໃດ ແມ່ນເອົາຕົວນັ້ນເປັນພື້ນເນາະ ຕົວນັ້ນເປັນພື້ນ. ລວງສູງທີ່ໄປຕັ້ງສາກກັບເສັ້ນຕົວໃດ ແມ່ນເອົາຕົວນັ້ນເປັນພື້ນ ຄືນັ້ນເນາະ ຮູບສີ່ແຈຂ້າງຂະໜານ ເພາະວ່າຂ້າງຂອງມັນບໍ່ສາກນີ້ ຂ້າງຂອງມັນບໍ່ສາກ ເຮົາກໍຕ້ອງເອົາເສັ້ນຕັ້ງສາກໄປຈອມໃດຈອມໜຶ່ງ ອັນນີ້ ຫຼືວ່າເຮົາຈະຂີດປິ່ນລົງມາພີ້ກໍໄດ້ຄືກັນນະ ມັນກໍແມ່ນ 5 ຄືກັນນີ້ ລວງສູງຂອງມັນ. ຖ້າວ່າເຮົາບໍ່ຮູ້ເສັ້ນຕັ້ງສາກນີ້ນະ ອັນນີ້ກໍເປັນລວງສູງໄດ້ຄືກັນ ມັນຕັ້ງສາກກັບນີ້ ພື້ນກໍຈະເປັນຕົວນີ້ນະ ລວງສູງກໍຈະເປັນເສັ້ນນີ້ນະ. ມັນມີຫຼາຍວິທີຄິດໄລ່ ແຕ່ວ່າຄິດໄລ່ກໍອອກຄືກັນຫັ້ນແຫຼະ. ພະຍາຍາມເຈ້ນະ ອັນນີ້ແມ່ນຊອກເນື້ອທີ່ຂອງຮູບສີ່ແຈຂ້າງຂະໜານ ມີຫຼາຍແບບ ເບິ່ງເນາະ.